ສະບາຍດີລູກຄ້າ, ໂຕນີ້ເນາະເປັນວິທີການຕິດຕັ້ງປະຕູມ້ວນ. ອັນນີ້ໃບທຳອິດໂຕນີ້ນີ້ໃຫ້ເຮົາສັງເກດເດີ, ໂຕໃບເບື້ອງນ້ອຍນີ້ນະ ໃຫ້ເອົາຂຶ້ນຢູ່ທາງເທິງ ເວລາເຮົາຕິດຕັ້ງ. ແລ້ວສ່ວນອັນນະ ໂຕເປັນຫົວໃຫຍ່ແບບນີ້ໃຫ້ເອົາໄວ້ຢູ່ທາງລຸ່ມ, ເປັນໃບທຳອິດ ມັນຈະເປັນໃບສັ້ນເດີລູກຄ້າ. ແລ້ວສ່ວນໂຕຕັ້ງສະປຣິງນີ້ເນາະ, ໂຕຕັ້ງສະປຣິງນີ້ ເຮົາປິ່ນໜ້າໃສ່ນີ້ໃຫ້ມັນຢູ່ເບື້ອງຂວາສະເໝີເດີ. ນີ້ ເວລາເຮົານີ້ ໂຕນີ້ໃຫ້ມັນຢູ່ເບື້ອງຂວາເດ້, ໂຕເບື້ອງເຮົາຕັ້ງສະປຣິງໃຫ້ມັນຢູ່ເບື້ອງຂວາເນາະ. ມັນມີລູກຄ້າຫຼາຍຄົນເນາະ ເອົາໄປແລ້ວມັກຕິດຕັ້ງຜິດເບື້ອງ ແລ້ວກະເຮັດສະປຣິງຂາດແດ່ ແລ້ວກະບາງທີກະຕີນກະແຈບໍ່ຖືກລວງເນາະ. ອັນນີ້ເຮົາຈະມາສອນການຕິດຕັ້ງປະຕູມ້ວນນະມື້ນີ້. ອັນນີ້ເສົານີ້ເຮົາຕັ້ງສຳເລັດແລ້ວນີ້, ເຮົາໄດ້ຈັບລະດັບແລ້ວກະຕັ້ງສຳເລັດແລ້ວນີ້. ຍົກຂຶ້ນເລີຍ. ອັນນີ້ເວລາເຮົາຍົກຂຶ້ນເນາະ, ນີ້ເຮົາຍົກຂຶ້ນເບື້ອງໂຕປັບສະປຣິງນີ້ໃຫ້ມັນຢູ່ເບື້ອງຂວານີ້. ໄປພຸ້ນໄດ້ ໄປພຸ້ນ. ມັນຢູ່ເບື້ອງຂວາເດີ ເບື້ອງໂຕປັບສະປຣິງ.